ໄປເຈົ້າ. ສະບາຍດີ ມີຫຍັງຊ່ວຍບໍ່? ສະບາຍດີ ມາຝາກ ຂໍບັດປະຈຳຕົວປຶ້ມບັນຊີແດ່. ເຈົ້າ ຮຽບຮ້ອຍແລ້ວເດີ ຂອບໃຈ. ເຊີນຄິວຕໍ່ໄປເຈົ້າ. ເຮີ້ຍ ສູ ຢາກຂະຫຍາຍຮ້ານເສື້ອຜ້ານະ ເຮັດຈັ່ງໃດບໍ່ມີເງິນທຶນ? ຍັງຊິຂະຫຍາຍໃຫ້ມັນໃຫຍ່ອີກຫວາ? ໂອ້ຍ ຮ້ານນ້ອຍບໍ່ນ້ອຍ ເຄື່ອງກໍບໍ່ຫຼາຍ. ຄືບໍ່ໄປຊອກຖາມຢືມເຈົ້າໜີ້ນອກລະບົບຫັ້ນເດ ແລ້ວກໍຖາມວ່າດອກເບ້ຍເທົ່າໃດຕໍ່ປີອີກ? ດອກເບ້ຍນອກລະບົບກໍສູງຢູ່ເດລະ. ຕົວເອງຊິມເທົ່າໃດຊັ້ນ? ປະມານ 20 ປາຍລ້ານນີ້ລະ. ລອງໄປຖາມທະນາຄານເບິ່ງເບາະ ຫຼືວ່າຊັ້ນກໍລອງຖາມເອື້ອຍເບິ່ງ ມັນເຮັດຢູ່ທະນາຄານ. ຈັກໜ້ອຍອີເມວມັນກໍຊິມາແລ້ວ ຖ້າແປັບໜຶ່ງ. ເອົາ ສູມາຮອດດົນລະ? ມາແຕ່ດົນລະເດ. ອັນແມ່ນອີເມວມີເລື່ອງຊິຖາມ. ມີຫຍັງຊິຖາມ? ເລີຍຊິຖາມເງິນກູ້ຢືມນຳທະນາຄານຫັ້ນນະ ຕ້ອງເອົາຫຍັງໄປແດ່ ແລ້ວດອກເບ້ຍເດເທົ່າໃດ? ກະມີບັດປະຈຳໂຕ ຫຼືວ່າສຳມະໂນຄົວ, ໃບລາຍຮັບລາຍຈ່າຍ, ໃບຄ້ຳປະກັນ ແລ້ວກະມີຂຽນແບບຟອມ ແລ້ວກະເຊັນສັນຍານຳ. ຖ້າເປັນອັນດອກເບ້ຍປະເພດ A ໄລຍະສັ້ນ ບໍ່ເກີນ 2 ເດືອນ ດອກເບ້ຍແມ່ນ 9.75% ແລ້ວກະຍັງມີອີກຫຼາຍແບບຢູ່. ອໍ ຊັ້ນວັນຈັນຊິເຂົ້າໄປທະນາຄານ ໄປນຳປີ້ເນາະ ປີ້ໄປນຳກັນເນາະ. ໄປກໍໄປ. ເອົາປີ້ ມາຫຍັງນີ້ນະ? ມາພາໝູ່ມາວຽກ. ອໍ ວຽກຫຍັງ? ຈະພາໝູ່ມາກູ້ເງິນຢູ່ທະນາຄານ ໄປຂະຫຍາຍ ຈະພາໄປ. ຊັ້ນມຶງນຳກູມາທາງນີ້. ມຶງ ກູໄປດົມໂທລະສັບກ່ອນເດີ. ດຽວກູເຂົ້າໄປຫາ. ໂອເຄ. ຫົວໜ້າ ມີຄົນຈະມາລົງວຽກນຳ. ອັນ ຫົວໜ້າ ນີ້ແມ່ນເອກະສານ ດຽວເຮົາເຂົ້າໄປ. ສະບາຍດີ ເຮົາຈະມາລົງວຽກເລື່ອງອັນ ຊິມາຢືມເງິນໄປລົງທຶນ ຕ້ອງເຮັດແນວໃດແດ່? ເຈົ້າຊິຢືມໄປລົງທຶນເທົ່າໃດ? ປະມານ 20 ປາຍລ້ານນີ້ລະ. ຕ້ອງມີຫຍັງແດ່? ໜຶ່ງ ເຈົ້າຕ້ອງມີບັດປະຈຳໂຕ ຫຼືວ່າໃບສຳມະໂນຄົວ ແລ້ວກໍໃບຢັ້ງຢືນລາຍຮັບລາຍຈ່າຍ 3 ປີຫຼັງ ມາໃຫ້ພວກເຮົາກວດສອບເບິ່ງກ່ອນ. ອໍ ແບບກູ້ຢືມ ອັນ ເຮົາຢາກໄດ້ແບບອັນ ບໍ່ເກີນ 12 ເດືອນນະ. ດອກເບ້ຍມັນແມ່ນ 9.75% ເຈົ້າຕ້ອງຈ່າຍໃຫ້ຄົບຕາມກຳນົດທີ່ວ່າຕົກລົງກັນໄວ້. ຂໍເບິ່ງເອກະສານແດ່. ໂດຍ ໄດ້. ດຽວທາງເຮົາອະນຸມັດແລ້ວ ທາງເຮົາຈະຕິດຕໍ່ກັບເດີ. ອໍ ໂດຍ ຂອບໃຈເດີ. ຂອບໃຈ. ສະຫຼຸບແລ້ວ, ທະນາຄານທຸລະກິດແມ່ນການຮັບຝາກເງິນ ຫຼື ໃຫ້ເງິນກູ້ຢືມ ເພື່ອສະໜອງການບໍລິການໃຫ້ແກ່ລູກຄ້າ ຫຼື ເຮົາເອີ້ນອີກຢ່າງໜຶ່ງວ່າ ທະນາຄານເປັນແຫ່ງສະໜອງທຶນພື້ນຖານເສດຖະກິດ ເພື່ອໃຫ້ທຸລະກິດສາມາດໄປຕໍ່ໄດ້. ສ່ວນການກູ້ຢືມເງິນຈາກທະນາຄານ ແມ່ນເຮົາຕ້ອງມີຄື ໜຶ່ງ ບັດປະຈຳຕົວ ຫຼື ປຶ້ມສຳມະໂນຄົວ, ສອງ ໃບລາຍຮັບລາຍຈ່າຍຍ້ອນຫຼັງຢ່າງໜ້ອຍ 3 ປີ, ສາມ ໃບຄ້ຳປະກັນ, ສີ່ ການຂຽນແບບຟອມ. ສ່ວນອັດຕາດອກເບ້ຍນັ້ນແລ້ວແຕ່ທະນາຄານ, ເພາະວ່າທະນາຄານແຕ່ລະທະນາຄານບໍ່ຄືກັນ.